ຖືກບໍ່ຕ້ອງຕໍ່ທຳວິໄນ, ມັນບໍ່ເໝາະບໍ່ງາມ, ເຮັດໄປແລ້ວເກີດຄວາມຕຳໜິຕິຕຽນ, ຍາດໂຍມເຫັນແລ້ວກໍບໍ່ເຫຼື້ອມໃສສັດທາ, ບໍ່ມ່ວນບໍ່ງາມເນາະ. ເມື່ອເຮົາຕັກເຕືອນຈັ່ງຊີ້ແລ້ວ ຜູ້ທີ່ຖືກເຕືອນຈັ່ງຊີ້ນີ້ ຜູ້ທີ່ຖືກຕັກເຕືອນກໍຍອມຮັບເນາະ, ກໍຍອມຮັບວ່າ ໂອ້ຍ ຂອບອົກຂອບໃຈຂ້ານ້ອຍເນາະ ທີ່ຄູບາອາຈານມີເມດຕາໄດ້ເຕືອນຂ້ານ້ອຍ, ຂອບອົກຂອບໃຈ. ເມື່ອຜູ້ຖືກເຕືອນກໍໃຫ້ພິຈາລະນາເບິ່ງຄວາມໂທດ ຫຼືວ່າຜິດຂອງຕົວເອງ ແລ້ວກະແກ້ໄຂປັບປຸງປ່ຽນແປງໃໝ່. ຕົວໃດທີ່ມັນຜິດກະແກ້ໄຂປັບປຸງໃໝ່ເນາະ. ຖ້າຕົວໃດມັນຈະເລີນດີແລ້ວກະເຮັດເພີ່ມເຕີມຂຶ້ນໄປເນາະ. ເຮັດຢູ່ແບບນີ້ ຍາດໂຍມທັງຫຼາຍ ເອີ້ນວ່າກັນລະຍານະມິດ ຜູ້ທີ່ຫວັງດີຕັກເຕືອນຂອງເຮົາເນາະ. ບາດນີ້ບໍ່ແມ່ນແຕ່ວ່າພະເຖລະເຕືອນຜູ້ນ້ອຍຢ່າງດຽວເນາະ, ບາດນີ້ຜູ້ນ້ອຍກໍສາມາດເຕືອນຜູ້ໃຫຍ່ໄດ້ເໝືອນກັນເນາະ ຖ້າເຮົາປາລະນາຕໍ່ກັນເນາະ. ຖ້າສົມມຸດວ່າເຮົາບໍ່ໄດ້ປາລະນາຕໍ່ກັນ ເຮົາກໍບໍ່ສາມາດທີ່ຈະກ້າຕັກເຕືອນໄດ້. ເຖິງຈະຜິດຫຼືຖືກກໍຕາມ ເຮົາບໍ່ກ້າຕັກເຕືອນ. ເຫດນັ້ນເນາະ ບໍ່ວ່າພະມີພັນສາໜ້ອຍຫຼືພັນສາຫຼາຍ ເພິ່ນຈະອ່ອນນ້ອມຖ່ອມຕົນເຂົ້າຫາກັນເນາະ. ຖືເຮົາບໍ່ເວົ້າພາສາບາລີກັນໄດ້ ໂອ້ຍ ຄູບາອາຈານ ອັນໃດກໍຕາມທີ່ຂ້ານ້ອຍປະພຶດ ໂດຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ຄວາມປະພຶດບໍ່ງາມຕໍ່ທຳວິໄນຂອງພະສຳມາສຳພຸດທະເຈົ້າເນາະ ບໍ່ດີບໍ່ງາມອັນໃດກໍຕາມເນາະ ຖ້າຄູບາອາຈານເຫັນເນາະ ບອກຂ້ານ້ອຍໄດ້ ເຕືອນຂ້ານ້ອຍໄດ້ທຸກເມື່ອທຸກຍາມເນາະ ເພາະວ່າຂ້ານ້ອຍບໍ່ມີສະຕິ ບໍ່ສົມບູນ ບໍ່ສາມາດທີ່ຈະຮູ້ຄວາມຜິດພາດຂອງຕົວເອງໄດ້ເນາະ. ເພາະເຫດນັ້ນຕ້ອງອາໄສຄູບາອາຈານຕັກເຕືອນຂ້ານ້ອຍເດີ ຂໍຄວາມອະນຸເຄາະ ເວົ້າກັນຈັ່ງຊີ້ນະ ຕ້ອງເປັນແບບນັ້ນນະ ຂ້ານ້ອຍທຳວິໄນ. ອັນນີ້ຍາດໂຍມທັງຫຼາຍກໍຟັງໄວ້ເດີນະ. ອັນນີ້ເອີ້ນວ່າຄວາມມີເພື່ອນເປັນຄົນດີ ຫຼືວ່າມີຄົນດີເປັນເພື່ອນເນາະ. ຖ້າຜູ້ໃດມີບຸກຄົນລັກສະນະດັ່ງນີ້ເນາະ ມີເພື່ອນມີລັກສະນະແບບນີ້ນະ ການປະພຶດພົມມະຈັນນັ້ນ ຫຼືວ່າການເຮັດຄຸນງາມຄວາມດີ ບຸກຄົນນັ້ນຈະຈະເລີນງອກງາມໄປໃນຂ້າງໜ້າຢ່າງແນ່ນອນເນາະ. ເອົາ ທີນີ້ ອັນນີ້ຄືເອີ້ນວ່າກັນລະຍານະມິດຂອງພະສົງເນາະ. ທີນີ້ບາດນີ້ກັນລະຍານະມິດຂອງຍາດໂຍມເດຈັ່ງໃດ? ບາດນີ້ອາດຕະມາຈະເວົ້າສະເພາະບຸກຄົນທີ່ມີສ້າງຄອບຄົວເນາະ. ຖ້າສົມມຸດວ່າຍາດໂຍມເປັນແມ່ບ້ານ ຫຼືວ່າພໍ່ບ້ານກໍດີເນາະ ເຮົາຢູ່ນຳກັນອາດຈະມີກະທົບກະທັງຜິດຖຽງລ້ຽວກັນເນາະ ເວົ້າຖືກຫູແດ່ ບໍ່ຖືກຫູແດ່ເນາະ ຫຼືວ່າພໍ່ບ້ານເຂົ້າບ້ານບໍ່ເປັນເວລ່ຳເວລາ ຫຼືວ່າກິນເຂົ້າປາບໍ່ພ້ອມໜ້າບໍ່ພ້ອມຕາກັນເນາະ ຈັ່ງຊີ້ນະ ເຮົາກະຕັກເຕືອນກັນໄດ້ເນາະ ຄືວ່າຈັ່ງຊີ້ເນາະ ກະແມ່ອີນາງເນາະ ເຮົາກະແຕ່ງງົງແຕ່ງງານກັນມາ ເຮົາກະໄດ້ເປັນຜົວເປັນເມຍກັນເນາະ ສິ່ງໃດກໍຕາມທີ່ຂ້ອຍເຮັດບໍ່ດີບໍ່ງາມຕໍ່ເຈົ້າເນາະ ມັນລ່ວງປະໝາດພາດພັ້ງ ໂດຍກາຍກໍດີ ໂດຍວາຈາກໍດີ ໂດຍໃຈກໍດີເນາະ ອັນໃດມັນບໍ່ເໝາະບໍ່ງາມເນາະ ໃຫ້ເຈົ້ານີ້ຕັກເຕືອນຂ້ອຍແດ່ເດີ ໃຫ້ເວົ້າຂ້ອຍບອກຂ້ອຍ ໃຫ້ຂ້ອຍຈະໄດ້ຮູ້ໂຕວ່າຂ້ອຍເຮັດບໍ່ຖືກໃຈເຈົ້າ ມັນບໍ່ດີບໍ່ງາມ ປະພຶດຜິດສິນຕໍ່ສິນຕໍ່ທຳ ຜິດຮີດຄອງປະເພນີ ຜິດກົດໝາຍບ້ານເມືອງ ໃຫ້ເຈົ້ານີ້ເຕືອນຂ້ອຍຕະຫຼອດໄດ້ເດີ ນີ້ນະ. ຫຼືວ່າເມຍກໍບອກໄດ້ຄືກັນ ບອກວ່າ ເອີຍ ພໍ່ອີນາງເອີຍ ຈັ່ງໃດຂ້ອຍກໍໄດ້ເປັນເມຍພັນລະຍາ ໄດ້ເປັນເມຍ ໄດ້ເປັນພັນລະຍາຂອງເຈົ້າ ສິ່ງໃດມັນບໍ່ຈົບບໍ່ງາມທີ່ຂ້ອຍປະພຶດປະຕິບັດຕໍ່ເຈົ້າ ເຮັດບໍ່ດີບໍ່ງາມ ເຮັດກິນເຂົ້າບໍ່ ກິນປຸງອາຫານບໍ່ແຊບ ບໍ່ເຮັດກັບເຂົ້າບໍ່ຖືກປາກ ອີຫຍັງຈັ່ງຊີ້ນະ ມັນບໍ່ດີບໍ່ງາມ ເຮັດບໍ່ເປັນຕົວຢ່າງແກ່ລູກແກ່ຫຼານ ບໍ່ເປັນຕົວຢ່າງແກ່ບ້ານເມືອງ ບໍ່ເປັນຕົວຢ່າງທີ່ດີຂອງພັນລະຍາ ໃຫ້ເຈົ້ານີ້ຕັກເຕືອນຂ້ອຍໄດ້ເດີ ທຸກທົ່ວທຸກຍາມ ນີ້ ຍາດໂຍມທັງຫຼາຍ. ຖ້າຍາດໂຍມທັງຫຼາຍເຮັດຢູ່ຈັ່ງຊີ້ນີ້ ຄອບຄົວນັ້ນຈະມີຄວາມສຸກຫຼາຍ ຈະມີແຕ່ຄວາມສຸກຄວາມຈະເລີນ ຢູ່ນຳກັນແຕ່ມີແຕ່ຄວາມຮັກຄວາມແພງເນາະ. ຍາດໂຍມທັງຫຼາຍ ບາງປະເພນີເນາະ ລາວເຮົານີ້ເນາະ ເວລາສາມີພັນລະຍາຜິດຖຽງກັນ ຖືກຮ້າຍຖືກດ່າຫຍັງກັນນີ້ ເຂົາເອີ້ນພວກລຸງພວກຕາມາເວົ້ານະ ມາສອນນັ້ນນະ. ອາດຕະມາມອງວ່ານະ ອາດຕະມາຄິດວ່ານະ ມັນບໍ່ຖືກຕ້ອງ ເລື່ອງໃນຄອບຄົວ ບາງຢ່າງນີ້ເປັນເລື່ອງໃນຄອບຄົວ ໃນສາມີພັນລະຍາຜິດຖຽງຜິດຫຍັງກັນນີ້ ເຮົາບໍ່ຄວນເອົາເລື່ອງຂອງ ໃຫ້ຄົນອື່ນມາຕັກເຕືອນນະ. ເຮົານີ້ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ ນອນນຳກັນ ກິນນຳກັນ ເຮັດທຸກຢ່າງເຮັດນຳກັນເບິດເນາະ. ເຮົາລະຊິເອົາຂອງເຮືອໃຫ້ບ້ານ ໃຫ້ຄົນອື່ນມາຕັກມາເຕືອນນີ້ ມັນບໍ່ສົມຄວນເດ້ ອາດຕະມາວ່າ. ບາງປະເພນີທາງບ້ານອາດຕະມາເນາະ ບໍ່ຢາກເວົ້າຫຼາຍເນາະ ບໍ່ຢາກພາດພິງເພິ່ນເນາະ. ເວລາຜົວເມຍຜິດຖຽງອີ່ຫຍັງກັນ ດ່າອີ່ຫຍັງກັນນີ້ ບໍ່ເໝາະບໍ່ງາມປຶດ ຫຼືວ່າລູກສະໃພ້ເຮັດບໍ່ດີບໍ່ງາມກັບແມ່ຍ່າ ໃຫ້ລຸງຕາອີ່ຫຍັງມາເວົ້ານະ. ໂອ້ ອາດຕະມາວ່າມັນກະບໍ່ຄ່ອຍຖືກປານໃດນະ. ເພິ່ນວ່າໄຟໃນບໍ່ຄວນນຳອອກເນາະ ໄຟນອກບໍ່ຄວນນຳເຂົ້າເນາະ ເພິ່ນວ່າ. ໝາຍຄວາມວ່າເລື່ອງພາຍໃນໃນຄອບຄົວເຮົາບໍ່ດີບໍ່ງາມ ເຮົາບໍ່ຄວນຈະໄປເວົ້າໃຫ້ຄົນອື່ນໄດ້ຍິນ. ມັນເລື່ອງໜ້າອັບອາຍຂະໜາດໃດ ບາງເທື່ອບາງຢ່າງ. ບາດນີ້ເລື່ອງໄຟທາງນອກບໍ່ຄວນນຳເຂົ້າມາພາຍໃນເຮືອນ ໝາຍຄວາມວ່າເລື່ອງບໍ່ດີບໍ່ງາມທາງພາຍນອກ ບໍ່ກ່ຽວກັບຄອບຄົວເຮົາ ບໍ່ຄວນເອົາມາເວົ້າໃຫ້ກັນ ໃຫ້ມັນຜິດເປັນຖຽງກັນ. ໃຫ້ເຮັດແບບອາດຕະມາເວົ້າເບື້ອງຕົ້ນ ໃຫ້ມັນຕັກເຕືອນກັນ ຜົວເມຍພັນລະຍາ ຫຼືວ່າອັນແມ່ເຖົ້າ ຫຼືແມ່ເວົ້າກັບລູກໃພ້ ລູກໃພ້ກໍເວົ້າກັບແມ່ເຖົ້າ ກັບອັນແມ່ຍ່າເນາະ. ໂອ້ ແມ່ຍ່າເອີຍ ແມ່ ສິ່ງໃດທີ່ຂ້ອຍເຮັດບໍ່ດີບໍ່ງາມກັບເຈົ້າ ອັນໃດຄວາມປະໝາດພາດພັ້ງບໍ່ດີບໍ່ງາມ ເປັນລູກໃພ້ບໍ່ດີ ກະໃຫ້ແມ່ຍ່າໃຫ້ເຈົ້ານີ້ເວົ້າເດີ ຂ້ອຍກະເໝືອນກັບວ່າເປັນລູກສາວຄົນໜຶ່ງ ໃຫ້ເຈົ້ານີ້ຕັກເຕືອນຂ້ອຍໄດ້ຕະຫຼອດເວລາ ສິ່ງໃດມັນບໍ່ງາມ ບໍ່ຈົບບໍ່ງາມນະ. ຫຼືວ່າແມ່ຍ່າກໍເວົ້າໃຫ້ລູກໃພ້ ເຈົ້າ ສິ່ງໃດກໍຕາມທີ່ຂ້ອຍເຮັດບໍ່ດີບໍ່ງາມກັບເຈົ້າ ຫຼືຜິດຄອງຮີດປະເພນີ ຜິດສິນຜິດທຳ ຜິດກົດໝາຍບ້ານເມືອງອັນຈົບບໍ່ງາມ ທີ່ຂ້ອຍບໍ່ສາມາດທີ່ຈະຮູ້ໄດ້ ຖ້າເຈົ້າເຫັນແລ້ວກະເຫັນກໍດີ ໄດ້ຍິນກໍດີ ໄດ້ຍິນກໍດີ ຄວາມປະພຶດລັງກຽດຂອງຂ້ອຍນີ້ ເຈົ້າເຕືອນໄດ້ຕະຫຼອດເວລາ ເຕືອນໄດ້ເດີ ຈັ່ງຊີ້. ແບບນີ້ແມ່ເຖົ້າກັບ ໂອ້ຍ ແມ່ຍ່າກັບລູກສະໃພ້ຊິຢູ່ນຳກັນມີແຕ່ຄວາມສຸກໄດ໋ ແມ່ອອກແມ່ອອກ ລອງຄິດເບິ່ງດີໆເດີເນາະ. ຫຼືສາມີພັນລະຍາກໍດີເນາະ ຖ້າເວົ້າກັນຈັ່ງຊີ້ ເປີດອົກຄຸຍກັນ ເຂົາເອີ້ນເປີດເອິກເວົ້າກັນ ສົນທະນາປາໄສໃຫ້ມັນເຂົ້າກັນ. ຖ້າເຮັດຈັ່ງຊີ້ນີ້ ສາມີພັນລະຍາກັນນີ້ຈະມີຄວາມສຸກຫຼາຍ ຈະຢູ່ນຳກັນນານ ດີບໍ່ດີມັນຈະຮັກກັນຕະຫຼອດຊີວິດ ອາດຕະມາວ່ານີ້ ຈົນກວ່າຈະເບິດອາຍຸຕາຍຈາກກັນພຸ້ນແຫຼະໄປ. ແຕ່ສ່ວນຫຼາຍແລ້ວຈັ່ງໃດ ຖ້າມີອີ່ຫຍັງບໍ່ດີບໍ່ງາມກໍດ່າ ບາງທີວ່າ ບາງຢ່າງກໍຜົວເຮັດບໍ່ຈົບບໍ່ງາມ ເມຍກໍດ່າ ຄືເວົ້າເນາະ ເໝືອນກັບອັນຫູດັບຕັບໄໝ້ເລີຍຫັ້ນນະ ປະມານນັ້ນ. ຫຼືວ່າອັນເມຍເຮັດບໍ່ຈົບບໍ່ງາມ ແກງກິນກໍບໍ່ແຊບ ເຄັມໆ ຫວານໆ ຈືດໆ ຈັ່ງຊີ້ ດ່າເວົ້າເມຍນີ້. ຖ້າເປັນຈັ່ງຊີ້ນະ ຍາດໂຍມທັງຫຼາຍ ເຮືອນບະ ຄອບຄົວນັ້ນ ບ້ານນັ້ນ ເມືອງນັ້ນ ຊຸມຊົນນັ້ນ ປະເທດນັ້ນ ຖ້າເຮັດແບບນັ້ນ ຊິບຫາຍວາຍວອດແນ່ນອນ. ເຮົາກໍຊິມີແຕ່ຄວາມແຕກແຍກ ຢູ່ນຳກັນກໍບໍ່ມີຄວາມສຸກ ສຸດທ້າຍກໍເລີກລາກັນໄປ ປະກັນໄປ ກໍບໍ່ມີຄວາມສຸກ. ຫຼືວ່າລູກສະໃພ້ເຮັດບໍ່ຖືກໃຈແມ່ຍ່າ ແມ່ຍ່າບໍ່ຖືກໃຈແມ່ເຖົ້າ ບໍ່ຖືກໃຈອັນລູກສະໃພ້ ກໍຖຽງຜິດຖຽງກັນ. ເລື່ອງແບບນີ້ນີ້ ຍາດໂຍມກໍຄົງຊິຮູ້ຈັກກັນດີເນາະ ມັນເລື່ອງແບບນີ້ມັນມີຫຼາຍ. ກໍເພາະອີ່ຫຍັງ? ເພາະເຮົາບໍ່ຍອມຊຶ່ງກັນແລະກັນ ເຮົາບໍ່ເປີດອົກຄຸຍກັນ ບໍ່ເປີດອົກໃຫ້ຍອມຮັບຊຶ່ງກັນແລະກັນນະ ບໍ່ເວົ້າກັນ ບໍ່ເປີດອົກກັນເນາະ. ກໍເພາະຕົວນັ້ນແຫຼະ ຍາດໂຍມທັງຫຼາຍ. ເມື່ອຍາດໂຍມທັງຫຼາຍໄດ້ຟັງແບບຈັ່ງຊີ້ແລ້ວ ກໍໃຫ້ຍາດໂຍມລອງຄິດເບິ່ງເດີ ລອງເຮັດເບິ່ງ. ແຕ່ວ່າຊິດີຫຼືບໍ່ດີ ຍາດໂຍມກໍລອງເຮັດເບິ່ງກ່ອນ. ຕອນນີ້ບໍ່ຕ້ອງເຊື່ອອາດຕະມາກໍໄດ້ເນາະ ໃຫ້ລອງເຮັດເບິ່ງ. ແລ້ວຍາດໂຍມທັງຫຼາຍຈະເຊື່ອຫຼືບໍ່ເຊື່ອນີ້ ແລ້ວຊິຜົນມັນຊິຕາມມາເນາະ. ເອົາ ລອງເຮັດເບິ່ງເດີ ລອງເຮັດ ເປີດອົກໃຈຄຸຍກັນ ເວົ້າສົນທະນາກັນ ມີຫຍັງກະບໍ່ດີບໍ່ງາມກະຕຳໜິຕິຊິນນິນທາກັນ ເວົ້າກັນ ເວົ້າຕໍ່ໜ້າເດ້ ບໍ່ແມ່ນເວົ້າລັບຫຼັງ ເວົ້າຕໍ່ໜ້າ ເວົ້າເຕືອນກະໂດຍເຕືອນໂດຍຄວາມຫວັງດີໄດ໋. ແຕ່ວ່າຄົນຟັງ ຄົນທີ່ຖືກຕຳໜິ ມັນກະຕ້ອງຟັງ ຕ້ອງປັບປຸງປ່ຽນແປງແກ້ໄຂໃໝ່ເນາະ. ວ່າບາງເທື່ອກະ ຫ້ວຍ ຜົວກະໄປກິນເຫຼົ້າເມົານີ້ຊີ້ເນາະ ເມຍກັບ ອັນຜົວກັບມາ ເມຍກໍບໍ່ຕ້ອງບໍ່ຈົ່ມບໍ່ດ່າ ຢ່າເວົ້າເຂົາ ໃຫ້ເຮັດຄືເຮົາຮັກກັນໃໝ່ໆ ຕອນເຮົາຈີບກັນໃໝ່ໆຫັ້ນນະເນາະ ໃຫ້ເວົ້າກັນດີໆເນາະ. ອາດຕະມາ ຖ້າຜູ້ຍິງກໍດີເນາະ ຖ້າຜົວເຮັດຜິດຫຍັງມາກະທຳ ກໍໃຫ້ອະໄພດີ ເໝືອນກັບເຮົາຈີບກັນໃໝ່ໆນີ້ ອາດຕະມາເຊື່ອເລີຍວ່າ ບໍ່ມີຜູ້ຊາຍຄົນໃດຊິມາມຶນເຮັດຊົ່ວອັນກວ່ານັ້ນອີກແລ້ວ. ມັນຕ້ອງລະອາຍໃຈ. ຜູ້ຊາຍກໍຄົງຊິຄິດໄດ້ ໂອ້ ເມຍເຮົາກໍດີຢູ່ຕົວະນີ້ເນາະ ເຮົາຄົງຊິບໍ່ກ້ານອກลู่ນອກທາງ ບໍ່ພຶດປະຜິດໃຈນາງເນາະ ບໍ່ໃຫ້ຢ້ານນາງເສຍອົກເສຍໃຈ. ຄົງຊິບໍ່ມີໃຜດີເທົ່າເມຍເຮົາອີກແລ້ວ. ອາດຕະມາກໍຄົງຊິຄິດຈັ່ງຊັ້ນແຫຼະ ຖ້າອາດຕະມາແບບມີຄອບຄົວນະເນາະ. ຜູ້ຍິງເຂົາກໍຊິດີໃຈເນາະ ຖ້າເຮົາເຮັດຕາມ ເຮົາບໍ່ພຶດນອກອົກນອກໃຈເນາະ ໃຫ້ກຽດໃຫ້ນຳເຂົານະ ມອບຄວາມເປັນໃຫຍ່ໃຫ້ເຂົາ ຜູ້ຍິງເຂົາກໍເຄົາລົບ. ຜູ້ຍິງກໍງ່າຍໆເນາະ ຜູ້ຍິງກໍຄືກັນເນາະ ບໍ່ແມ່ນແຕ່ວ່າຜູ້ຊາຍເດ້ເນາະ ຕ້ອງໃຫ້ກຽດສາມີ ຢ່າດ່າ. ເວົ້າງ່າຍໆກໍຄືທັງສອງກໍຕ່າງຕັກເຕືອນຊຶ່ງກັນແລະກັນ ຍາດໂຍມທັງຫຼາຍເນາະ ຈະມີຄວາມສຸກຫຼາຍ. ອັນນີ້ຄືເອີ້ນວ່າກັນລະຍານະມິດ ໂຍມທັງຫຼາຍ ເອີ້ນວ່າຄວາມມີເພື່ອນເປັນຄົນດີ ຫຼືວ່າມີຄົນດີເປັນເພື່ອນເນາະ. ອາດຕະມາໃຊ້ຄຳວ່າເພື່ອນເນາະ ຫຼືວ່າເອີ້ນວ່າສະຫາຍກໍໄດ້ເນາະ. ທີນີ້ບາດນີ້ພະພຸດທະເຈົ້າຂອງເຮົາທັງຫຼາຍ ໂຍມທັງຫຼາຍ ພຸດທະເຈົ້ານີ້ໃຫ້ຄວາມສຳຄັນຕໍ່ເລື່ອງນີ້ຫຼາຍເດ້ ໂຍມທັງຫຼາຍ ເພາະວ່າກັນລະຍານະມິດນີ້ຖືວ່າເປັນເລື່ອງທີ່ສຳຄັນທີ່ສຸດໃນການດຳເນີນຊີວິດ. ບໍ່ວ່າຈະເພດພາວະໃດກໍດີ ບໍ່ວ່າສາສະໜາໃດກໍດີ ສັງຄົມໃດ ເມືອງໃດ ບ້ານໃດກໍດີ ຖ້າມີຄົນປະເພດນີ້ຢູ່ໃນສັງຄົມນັ້ນນະ ສັງຄົມນັ້ນຈະມີແຕ່ຄວາມສຸກໂລດນະ. ບາດນີ້ພະພຸດທະເຈົ້າເພິ່ນນີ້ນະ ພຸດທະເຈົ້າເພິ່ນຕັດໄວ້ຈັ່ງຊີ້ເດ້ ໂຍມທັງຫຼາຍ ອາດຕະມາຈະເວົ້າໃຫ້ຟັງເນາະ. ພະພຸດທະເຈົ້າຕັດຄວາມເປັນກັນລະຍານະມິດ ທຳຂອງບຸກຄົນຜູ້ເປັນກັນລະຍານະມິດເນາະ ມີຢູ່ເຈັດປະການດ້ວຍກັນເນາະ. ມີອີ່ຫຍັງແດ່? ໜຶ່ງເນາະ ເອີ້ນວ່າ ໜຶ່ງ ປິໂຍເນາະ ເປັນທີ່ຮັກ ມີລັກສະນະທີ່ເຮັດໃຫ້ສະບາຍໃຈ ຊວນໃຫ້ເຂົ້າຫາເນາະ. ສອງ ຄະລຸ ຄະລຸເນາະ ຫຼືວ່າຄູ ຄູນີ້ນະ ທີ່ເອີ້ນວ່າຄູກໍມາຈາກຕົວນີ້ແຫຼະ ຫຼືວ່າຄະລຸນີ້ນະ ທີ່ວ່າເປັນທີ່ເຄົາລົບ ມີຄວາມໜັກແໜ້ນເນາະ ມີຄວາມໜັກແໜ້ນໄວ້ວາງໃຈເນາະ. ສາມ ທີນີ້ ເປັນທີ່ຈະເລີນໃຈ ເປັນທີ່ຍົກຍ້ອງເນາະ ເປັນທີ່ຍົກຍ້ອງ ຄວນເອົາເປັນແບບຢ່າງ ນຶກມາໂດຍຄວາມພາກພູມໃຈເນາະ. ສີ່ເນາະ ບາດນີ້ ສີ່ ວັດຕາ ຫຼືວ່າວັດຕາ ວັດຕາຈະ ເວົ້າຊີ້ແຈງເນາະ ເວົ້າເປັນເນາະ ຊີ້ແຈງ ອະທິບາຍ ໄຂຄວາມສົງໄສເນາະ ອະທິບາຍໃຫ້ເຂົ້າໃຈງ່າຍເນາະ ວັດຕາເນາະ. ຫ້າ ບາດນີ້ ວັດຈະນະຂະໂມເນາະ ແປວ່າອົດທົນຕໍ່ຖ້ອຍຄຳນະ ຈະຊັກຊວນຮັບຟັງເຮົາໂດຍດີ ຮັບຟັງເຮົາໂດຍດີນະ ຟັງເປັນເນາະ ຟັງໃຫ້ເຂົ້າໃຈ ແກ້ບັນຫາຂອງເຮົາໄດ້ດີເນາະ ຮັບຟັງບັນຫາຂອງເຮົາເນາະ ຫຼືວ່າອົດທົນອົດກັ້ນຕໍ່ຄຳເວົ້າຂອງດູຖູກດູແຄນເນາະ. ຫົກ ບາດນີ້ຫົກເນາະ ຄຳພີລັນຈະກະຖັງກັດຕາ ແປວ່າຜູ້ຖະແຫຼງລ້ຳເລິກໄວ້ ມີຄວາມຊາບຊຶ້ງ ມີຄວາມກ້າວໜ້າໄປຕາມລຳດັບ ໝາຍເຖິງອະທິບາຍຂໍ້ອັດຂໍ້ທຳໄປຕາມລຳດັບ. ເພາະວ່າຄຳສອນຂອງພະພຸດທະສາສະໜາ ຫຼືວ່າຄຳສອນຂອງພະພຸດທະເຈົ້ານີ້ ມີຄວາມງາມໃນເບື້ອງຕົ້ນ ມີຄວາມງາມໃນເບື້ອງຕົ້ນ ອະທິບາຍໄປຕາມລຳດັບເນາະ ແລ້ວກະເລິກຊຶ້ງໄປໃນທີ່ສຸດເນາະ. ແລ້ວກະເຈັດນະ ໂນຈັດຖາເນນິໂຍສະເຍ ແປວ່າບໍ່ຊັກຈູ ຈູງໃນທາງທີ່ເສຍຫາຍ, ບໍ່ຊັກຈູງໄປໃນທາງທີ່ບໍ່ເປັນປະໂຫຍດເນາະ, ບໍ່ປະຕິບັດໃນທາງທີ່ນອກลู่ນອກທາງເນາະ. ທຳມີເຈັດຂໍ້ນີ້ ຍາດໂຍມທັງຫຼາຍ. ຖ້າບຸກຄົນໃດມີເຈັດທຳຢູ່ເຈັດຂໍ້ນີ້ ປິໂຍ ເປັນທີ່ຮັກຄາລຸ ເປັນທີ່ເຄົາລົບ ເປັນທີ່ໜ້າ ເປັນໜັກແໜ້ນວັດຕາ ເຂົ້າໃຈຊີ້ແຈງ ເວົ້າເຂົ້າໃຈງ່າຍເນາະ, ວະຈະນະຄຳໂມ ອົດທົນຕໍ່ຄຳດູຖູກດູແຄນເນາະ, ອົດທົນອົດກັ້ນຕໍ່ຄຳເວົ້າເນາະ ສຽດສີເນາະ. ຄຳພີລັນຈະກະຖັງກະຈາ ເວົ້າເລື່ອງງ່າຍໆ ເວົ້າເລື່ອງຍາກໆ ກາຍເປັນເລື່ອງງ່າຍໆ ເວົ້າເຂົ້າໃຈງ່າຍເນາະ. ໂນຈັດຖາເນນິໂຍຊະເຍ ບໍ່ຊັກຈູງໃນທາງທີ່ເສື່ອມເສຍ ຫຼືວ່າຊັກຈູງໃນທາງທີ່ມັນບໍ່ຖືກບໍ່ຕ້ອງ. ຖ້າບຸກຄົນໃດມີທຳທັງເຈັດປະການດັ່ງທີ່ກ່າວມາແລ້ວນະ ໃຫ້ເຂົ້າໄປຫາ ຍາດໂຍມທັງຫຼາຍ, ໃຫ້ເຂົ້າໄປຫາບຸກຄົນນັ້ນເນາະ, ເຂົ້າໄປຫາບຸກຄົນນັ້ນ ເຂົ້າໄປໃກ້ ເຂົ້າໄປຟັງທຳ ເຂົ້າໄປປຶກສາຫາລືເນາະ, ໄປສຶກສານຳເນາະ. ອັນທຳຂໍ້ນີ້ທັງເຈັດທີ່ເວົ້າມານີ້ ເອີ້ນວ່າທຳຂອງບຸກຄົນຜູ້ເປັນກັນລະຍານະມິດເນາະ, ຫຼືເວົ້າອີກຢ່າງໜຶ່ງກໍທຳຂອງບຸກຄົນຜູ້ເປັນຄູເນາະ. ຍາດໂຍມທັງຫຼາຍ, ທຳຂອງບຸກຄົນຜູ້ເປັນຄູ, ຄູນີ້ຕ້ອງ ອັນທີ່ຈິງຕ້ອງມີທຳຂໍ້ນີ້ເດ້. ທັງເຈັດຂໍ້ທີ່ເວົ້າມານີ້ ປິໂຍ ເປັນທີ່ຮັກ, ຄະລຸ ຫຼືວ່າຄູເນາະ ເປັນທີ່ເຄົາລົບເນາະ, ເປັນທີ່ເຄົາລົບ ເປັນທີ່ໜັກແໜ້ນເນາະ. ວ່າພາວະນິໂຍເນາະ ເປັນທີ່ຈະເລີນໃຈ ເປັນທີ່ຍ້ອງຍໍສັນລະເສີນເນາະ, ເອົາເປັນແບບຢ່າງນະ, ວັດຕາຈະ ເວົ້າຊີ້ແຈງເຂົ້າໃຈງ່າຍຊີ້ນະ. ຄຳພີລັນຈະກະຖັງກະຕາ ເວົ້າເລື່ອງຍາກໆໃຫ້ກາຍເປັນເລື່ອງງ່າຍ. ໂນຈັດຖາເນນິໂຍຊະເຍ ບໍ່ຊັກຈູງໃນທາງທີ່ເສື່ອມເສຍ. ຍາດໂຍມທັງຫຼາຍ, ອັນນີ້ລະເອີ້ນວ່າຄຸນນະທຳຂອງຄູທີ່ແທ້ຈິງເລີຍລະ. ຖ້າບຸກຄົນໃດທີ່ເປັນຄູນີ້ ຄວນຈະສຶກສາເນາະ, ຄວນຈະຟັງໄວ້, ໃຫ້ສຶກສາ, ໃຫ້ຕ້ອງມີຄຸນນະທຳທີ່ກ່າວມານີ້. ທຳຂອງບຸກຄົນຄູ ຫຼືວ່າທຳຂອງບຸກຄົນຜູ້ເປັນກັນລະຍານະມິດນັ້ນເອງນະ ໂຍມທັງຫຼາຍເນາະ. ທີນີ້ບາດນີ້ ໃນທາງພະພຸດທະສາສະໜາຂອງເຮົາກໍຄືກັນ ຍາດໂຍມທັງຫຼາຍ, ໃນທາງພຸດທະສາສະໜາເຮົາ ພະສົງອົງຄະເຈົ້າກໍດີ ເຮົາກໍຈະຕັກເຕືອນກັນດ້ວຍຈິດເມດຕາເນາະ, ຢູ່ນຳກັນດ້ວຍຈິດເມດຕາ, ຕັກເຕືອນກັນດ້ວຍຄວາມຮັກຄວາມແພງ. ເພາະວ່າໃນສະໄໝກ່ອນເນາະ ອາດຕະມາຈະຍົກນິທານ ຍົກຊາດົກເນາະ, ຍົກຊາດົກເລື່ອງໜຶ່ງໃຫ້ຍາດໂຍມຟັງກໍໄດ້ເນາະ, ໃຫ້ຍາດໂຍມຟັງຊາດົກເລື່ອງໜຶ່ງ ອາດຕະມາຈະເລົ່າໃຫ້ຟັງນະ. ໃນສະໄໝພະພຸດທະການ, ໃນສະໄໝທີ່ພະສຳມາສຳພຸດທະເຈົ້າຂອງເຮົາປະທັບທີ່ວັດພະເຊຕະວັນເນາະ, ໄດ້ມີພິກຂຸອີກອົງໜຶ່ງເນາະ, ບໍ່ປາກົດຊື່ ບໍ່ປາກົດນາມ ບໍ່ປາກົດໂຄດເນາະ. ບາດນີ້ມີຄວາມປະພຶດປະຕິບັດຕາມທຳວິໄນຂອງພະພຸດທະເຈົ້າທຸກປະການເນາະ, ປະພຶດປະຕິບັດຈະເລີນສະມະຖະວິປັດສະນາບໍ່ຂາດ. ບາດນີ້ ແຕ່ວ່າປະພຶດປະຕິບັດທຳຈັ່ງໃດກໍບໍ່ໄດ້ບັນລຸທຳເນາະ ຂ້ານ້ອຍ, ປະພຶດທຳຈັ່ງໃດກໍບໍ່ໄດ້ບັນລຸນະ. ເກີດຄວາມທໍ້ແທ້ໃຈເມື່ອຍໜ່າຍ ໂອ້ ເນາະ ຈັ່ງໃດເນາະ, ເກີດຄວາມກຽດຄ້ານເນາະ ບາດນີ້ ບໍ່ຢາກສາທະຍາຍມົນ, ບໍ່ຢາກເດີນຈົງກົມສະມາທິພາວະນາ, ບໍ່ເຮັດ ຂີ້ຄ້ານເລີຍ, ເພາະວ່າປະຕິບັດທຳຈັ່ງໃດກໍບໍ່ບັນລຸຫັ້ນນະ. ທີນີ້ບາດນີ້ ອຸປັດຊາອາຈານຂອງພະອົງນັ້ນເນາະ, ພະພິກຂຸອົງນັ້ນ ກໍເລີຍສອບຖາມວ່າ ເປັນຈັ່ງໃດຂ້ານ້ອຍ, ເປັນຈັ່ງໃດຄູບາ, ເປັນຈັ່ງໃດອາຈານ, ເປັນຈັ່ງໃດ? ເພິ່ນກໍເລົ່າໃຫ້ຟັງ, ໂອ້ ຂ້ານ້ອຍນີ້ປະພຶດປະຕິບັດທຳຈັ່ງໃດກໍບໍ່ໄດ້ບັນລຸ, ເມື່ອຍແລ້ວເນາະ. ພະເພິ່ນ ອຸປັດຊາອາຈານເພິ່ນກໍແນະນຳວ່າ ໂອ້ ໃຈເຢັນໆ ຄ່ອຍເປັນຄ່ອຍໄປ, ຢ່າຟ້າວຢ່າຮີບ, ຄ່ອຍເຮັດຄ່ອຍໄປ, ເຮັດໃຫ້ສະໝ່ຳສະເໝີ ຢູ່ບໍ່ຂາດ, ດຽວກໍຊິໄດ້ບັນລຸທຳແຫຼະ ບໍ່ນານດອກ, ອົດທົນເອົາເຖີ ອົດທົນໄວ້ກ່ອນ, ອົດທົນອົດກັ້ນໄວ້ກ່ອນ, ຄ່ອຍເຮັດຄ່ອຍໄປ, ເຮັດໃຫ້ມັນສະໝ່ຳສະເໝີຂ້ານ້ອຍ, ເພິ່ນວ່ານະ. ທີນີ້ ອຸປັດຊາອາຈານເຫຼົ່ານັ້ນກະນິມົນພະອັນອົງນັ້ນນະ, ພະທີ່ຄາຍຄວາມພຽນນະ, ເຂົ້າໄປຫາພະພຸດທະເຈົ້າເນາະ, ເຂົ້າໄປຫາພະພຸດທະເຈົ້າຂອງເຮົາ, ພະພຸດທະເຈົ້າກໍຖາມວ່າ ດູກ່ອນພິກຂຸ, ໄດ້ຍິນວ່າເຈົ້າເປັນຄົນຄາຍຄວາມພຽນ, ລະຄວາມພຽນ, ປະພຶດເປັນຄົນກຽດຄ້ານແມ່ນບໍ່ເນາະ? ພະອົງນັ້ນກໍຮັບຄວາມຈິງວ່າ ແມ່ນແລ້ວຂ້ານ້ອຍ ວ່າຊັ້ນນະ. ພະພຸດທະເຈົ້າຂອງເຮົາກໍຖາມວ່າ ດູກ່ອນພິກຂຸເອີຍ, ເຈົ້າເປັນຫຍັງຄືເປັນແນວນັ້ນ? ເພິ່ນກໍເລົ່າຄວາມຈິງໃຫ້ຟັງ, ຂ້ານ້ອຍປະພຶດປະຕິບັດຈັ່ງໃດກໍບໍ່ໄດ້ບັນລຸເນາະ, ເມື່ອຍແລ້ວຂ້ານ້ອຍ, ຂີ້ຄ້ານເຮັດແຫຼະ, ຈັ່ງໃດກໍບໍ່ໄດ້ດວງຕາເຫັນທຳເນາະ. ຕົງນີ້ອາດຕະມາຈະອະທິບາຍໃຫ້ເພີ່ມເຕີມວ່າ ຍາດໂຍມທັງຫຼາຍ, ເຮົາອາດຈະໄດ້ຍິນໄດ້ຟັງຄູບາອາຈານ, ໄດ້ຍິນຂ່າວພະສົງສາມະເນນໃນທາງເສຍຫາຍເນາະ ວ່າພະສົງສາມະເນນ ໂອ້ ເປັນຫຍັງບາງອົງ ພະສົງສາມະເນນບວດມາໃນທາງພະພຸດທະສາສະໜາແລ້ວ ມີຂ່າວເສຍຫາຍກ່ຽວກັບແມ່ອອກພໍ່ອອກຈັ່ງຊີ້ນະ, ກ່ຽວກັບລາບສັກກາລະ, ກ່ຽວກັບເງິນກັບທອງ, ກ່ຽວກັບນັ້ນນີ້ ຢ່າງເສຍຫາຍ. ຂ້ານ້ອຍຟັງແລ້ວກໍບໍ່ເປັນທີ່ໜ້າຈະເລີນໃຈ, ຟັງແລ້ວກໍຫົດຫູ່ໃຈ, ຄືເປັນແນວນັ້ນນະ ບວດເຂົ້າມາ. ຍາດໂຍມທັງຫຼາຍ ອະທິບາຍກ່ອນວ່າ ເຮົານີ້ປຸຖຸຊົນເດ້ ຍາດໂຍມທັງຫຼາຍ, ເປັນປຸຖຸຊົນທຳມະດາ, ຍັງມີລາຄະ ໂທສະ ໂມຫະ ເຕັມຢູ່ໃນສັນດານ. ບວດເຂົ້າມາແລ້ວກໍມາຝຶກເນາະ, ບວດເຂົ້າມາຝຶກຫັດນະ ຂັດເກົາ, ອາດຈະດີແດ່ບໍ່ດີແດ່, ມັນກໍເປັນເລື່ອງປົກກະຕິ ຍາດໂຍມທັງຫຼາຍ. ຊິໃຫ້ມັນດີ 100% ມັນກໍເປັນໄປບໍ່ໄດ້. ບໍ່ເວົ້າງ່າຍໆໄກໆດອກ ຍາດໂຍມທັງຫຼາຍ, ຂະໜາດລູກຂອງເຮົາແທ້ໆນີ້ ບາງຄົນມັນກໍເວົ້າດີ, ມັນກໍເວົ້ານອນສອນງ່າຍ, ເວົ້າຫຍັງມັນກໍເຂົ້າໃຈ, ມັນກໍເຮັດຕາມ. ບາງຄົນເວົ້າຈັ່ງໃດ ສອນຈັ່ງໃດມັນກໍບໍ່ຟັງ, ມັນກໍບໍ່ຮູ້ເລື່ອງ, ມັນເວົ້າເໝືອນກັບເວົ້າຄົນລະພາສາເນາະ. ເປັນເລື່ອງປົກກະຕິ ຍາດໂຍມທັງຫຼາຍ, ຊິໃຫ້ດີທຸກຢ່າງນີ້ມັນເປັນໄປບໍ່ໄດ້. ອາດຕະມາຈະປຽບທຽບເໝືອນກັບວ່າ ເໝືອນກັບຄົນໄຂ້ຫັ້ນນະ ຍາດໂຍມທັງຫຼາຍ, ຄົນເຈັບຄົນປ່ວຍໄປຫາໝໍ, ໝໍບາງຄົນເນາະ ກະຈະຮູ້ວິທີ, ບາງຄົນກະປ່ວຍມາກະອາດຈະມີວິທີ ສັກຢາເຂັມໜຶ່ງອາດຈະຫາຍ, ບາງຄົນສອງເຂັມ ສາມເຂັມ ເຂົ້ານ້ຳເກືອ ເຮັດຈັ່ງໃດມັນກະບໍ່ຫາຍຫັ້ນນະ, ປະມານນັ້ນນະ. ຊິຮັກສາຈັ່ງໃດມັນກະ ຢາຈັ່ງໃດມັນກະບໍ່ລັບຫັ້ນນະ. ເຮັດຈັ່ງໃດລະບາດນີ້? ມີແຕ່ຕາຍລູກດຽວເທົ່ານັ້ນນະ ຍາດໂຍມທັງຫຼາຍ. ເມື່ອໝໍກໍບໍ່ສາມາດທີ່ຈະສອນ ເມື່ອໝໍກໍບໍ່ສາມາດທີ່ຈະວິນິດໄສໂລກວ່າຊິແກ້ໄຂຈັ່ງໃດ ເຮັດຈັ່ງໃດ ໂລກມັນກໍບໍ່ຮັບຢາຫັ້ນນະ, ມັນໜັກເກີນທີ່ຈະຢຽວຢາແລ້ວ. ຈັ່ງໃດມັນກໍປ່ອຍຖິ້ມໃຫ້ຕາຍແຫຼະເນາະ. ອັນນີ້ກໍມາຍ້ອນໃຫ້ເຫັນພະສົງອົງນີ້ກໍເໝືອນກັນ, ບາງອົງກໍຄືກັນ, ບວດເຂົ້າມາແລ້ວວ່ານອນສອນງ່າຍ ເຊື່ອຟັງຄູບາອາຈານ ກໍເຮັດຕາມທຳຕາມວິໄນ, ເຫຼື້ອມໃສສັດທາໃນພຸດທະເຈົ້າ ພະທຳ ພະສົງ ເຮັດແລ້ວເນາະ. ບາງຄົນກໍເມື່ອສ່ຳເມື່ອສອນ, ບາງຄົນກໍຈົນຂີ້ຄ້ານແຫຼະ ຈຶ່ງເຊື່ອຟັງກໍມີ. ສຳລັບບາງອົງຊິເຮັດຈັ່ງໃດ ຊິສອນຈັ່ງໃດກໍຕາມ, ຄູບາອາຈານຊິດີປານໃດກໍຕາມ, ເຮັດຈັ່ງໃດສອນຈັ່ງໃດເພິ່ນກໍບໍ່ຟັງ. ເໝືອນກັບໝໍທີ່ຊິເອົາຢາ ສີດຢາມັນຂະໜາດໃດກໍຕາມເຂົ້າໄປ.